ຄິວລົດສາຍໃຕ້ຈະເພີ່ມບໍລິການ 20 ຖ້ຽວຕໍ່ມື້ ແລະ ເກັບຄ່າບໍລິການເທົ່າເກົ່າຊ່ວງໄລຍະປີໃໝ່ລາວ. ທ່ານ ສຸກສະຫວາດ ສີສຸກ ຜູ້ຈັດການສະຖານີຂົນສົ່ງໂດຍສານທາງໄກສາຍໃຕ້ ນະຄອນຫຼວງວຽງຈັນ ໃຫ້ສຳພາດຕໍ່ໜັງສືພິມປະຊາຊົນ ໃນວັນທີ 9 ເມສາ 2025 ນີ້ວ່າ ໄລຍະປີໃໝ່ລາວ 2025 ນີ້ ຄິວລົດໂດຍສານທາງໄກສາຍໃຕ້ ແມ່ນມີຄວາມພ້ອມ 100% ໃນການໃຫ້ບໍລິການຂົນສົ່ງຜູ້ໂດຍສານທີ່ຈະເດີນທາງໄປຍັງພາກໃຕ້, ນັບແຕ່ວັນທີ 11 ຫາວັນທີ 13 ແມ່ນໄດ້ເພີ່ມຖ້ຽວລົດຈາກປົກກະຕິ 60 ກວ່າຖ້ຽວ ມາເປັນ 80 ກວ່າຖ້ຽວ, ໝາຍຄວາມວ່າ ໜຶ່ງມື້ຢ່າງໜ້ອຍສຸດ 20 ຖ້ຽວຕໍ່ມື້. ທ່ານ ສຸກສະຫວາດ ສີສຸກ ຍັງໄດ້ແນະນຳມາຍັງຜູ້ໂດຍສານທີ່ຈະເດີນທາງນຳລົດສາຍໃຕ້ ແມ່ນໃຫ້ບັນດາທ່ານເຜື່ອເວລາໄວ້ລ່ວງໜ້າ 2 ຊົ່ວໂມງ. ບາງຄັ້ງ ການອອກເດີນທາງຕາມເວລາທີ່ໄດ້ລະບຸໄວ້ນັ້ນ ອາດຈະບໍ່ຕົງໂມງ, ຖ້າຫາກວ່າລົດຄັນດັ່ງກ່າວມີຈຳນວນຜູ້ໂດຍສານຂຶ້ນເຕັມ ກໍແມ່ນອອກລົດເລີຍ. ສຳລັບລາຄາປີ້ລົດ ແມ່ນລາຄາຕາມປົກກະຕິຄືເກົ່າ ທີ່ໄດ້ປະຕິບັດມາຕັ້ງແຕ່ວັນທີ 13 ຕຸລາ 2023. ລົດເມອອກຖ້ຽວທຳອິດແມ່ນເວລາ 4 ໂມງເຊົ້າ ຈົນຮອດ 21 ໂມງ ຫຼື ບາງມື້ກໍຮອດເວລາ 22 ໂມງ. ວຽງຈັນ-ສະຫວັນນະເຂດ ລົດທຳມະດາລາຄາ 200,000 ກີບ, ລົດດ່ວນ VIP 2 230,000 ກີບ, ລົດດ່ວນ VIP 1 250,000 ກີບ. ວຽງຈັນ-ປາກເຊ ລົດທຳມະດາລາຄາ 270,000 ກີບ, ລົດດ່ວນ VIP 2 300,000 ກີບ, ລົດດ່ວນ VIP 1 320,000 ກີບ.